ໄຊ. ໂອ້ ຢູ່ສະໜາມໄຊ. ຢ່າເຂີນຕິ ໄດ້ຈີກໃບກ້ວຍໄວ້ແລ້ວ. ໂອ້ ເອົາ ສະບາຍດີທຸກຄົນເນາະ. ມື້ນີ້ທາງເຮົາກະ ທາງຫົວໜ້າສຸກໄມ້ເພິ່ນມາຂໍບອກວ່າ ຢາກໃຫ້ຫົວໜ້າຫົວທອງພາເລາະສວນກ້ວຍ. ເອີ ແມ່ນ ຖືກຕ້ອງ. ໄປເລາະເບິ່ງຜູ້ສາວໃສ່ປຸ໋ຍພຸ້ນນະ ຫາເບິ່ງນ້ອງໆໃສ່ປຸ໋ຍຢູ່ນີ້. ດຽວກ່ອນອື່ນຕ້ອງສະບາຍດີ FC ຫົວໜ້າບົວທອງກ່ອນ. ເອີ ເປັນທາງການເດ້. ມື້ນີ້ ແລ້ວກໍສະບາຍດີ FC ຫົວໜ້າສຸກໄມ້ນຳ. FC ຫົວໜ້າສຸກໄມ້ກໍຕ້ອງສະບາຍດີນຳຄືກັນ. ເອົາ ມື້ນີ້ໄດ້ມາລົບກວນຫົວໜ້າບົວທອງເພິ່ນໃຫ້ຊ່ວຍແນະນຳຣີວິວການເຮັດວຽກຢູ່ສວນກ້ວຍຕົວຈິງ ວ່າບັນຍາກາດເປັນແນວໃດຫັ້ນນະ. ເອີ FC ເຮົາ ເພາະວ່າອ້າຍນ້ອງຫຼາຍຄົນຍັງບໍ່ທັນຮູ້ຈັກເນາະ. ແມ່ນ. ຄົນຢູ່ໄກ ຫຼືວ່າຢູ່ໃກ້ ເຂົາກໍບາງຄົນກໍບໍ່ຮູ້ຈັກ ກໍເບິ່ງຄລິບນີ້ເນາະທຸກຄົນເນາະ. ໄປນຳກັນງ່າຍໆໂລດ. ຫຼາຍໆຄົນຫຼາຍໝູ່ບ້ານເຂົາກໍບໍ່ທັນເຫັນດອກ. ມາໆ ຕາມມາ ຕາມມາ. ນີ້ກໍເປັນວິວບັນຍາກາດສວນກ້ວຍທີ່ວ່າເຮົາກຳລັງປູກໃໝ່ເດ້ ສຸກໄມ້. ນີ້ປູກຂຶ້ນມາປະມານ 3-4 ເດືອນໄດ້ນີ້. ຕົວນີ້ 3-4 ເດືອນແລ້ວບໍ່ນີ້? ແມ່ນ. ມັນກໍຈະໃຫຍ່ ແມ່ນ ກຽມຊິອອກປີອອກຫຍັງແຫຼະ. ແຕ່ວ່າມັນຄືມີໜໍ່ ໜໍ່ບໍ່ເອົາອອກບໍ່? ບໍ່ແລ້ວ ໜໍ່ນີ້ຈະມີຄົນມາເລືອກໜໍ່ຕ່າງຫາກ ໜໍ່ກ້ວຍນີ້. ຕັດຖິ້ມບໍ່? ແມ່ນໆ ເຮົາຈະເລືອກເອົາໄວ້ປະມານສອງໜໍ່ຕໍ່ຕົ້ນ ແລ້ວກໍຕັດຖິ້ມ. ຕົວໃດໃຫຍ່ຕົວໃດງາມເຮົາຈະເອົາໄວ້. ນີ້ຍ່າງມາກໍໄດ້ຍ່າງໄກເຕີບແລ້ວ ຍັງບໍ່ທັນເຫັນພວກຄົນຢູ່. ນີ້ໆໆ ແມ່ນບໍ່? ນີ້ເດ້ ມີນ້ອງໆຄົນໜຶ່ງກຳລັງ ໂອ້ ເອີໆ ເນາະ ດຽວເຮົາມາຖາມນ້ອງເພິ່ນເບິ່ງວ່ານ້ອງເພິ່ນເຮັດວຽກຫຍັງ. ມາ ມາ ທຸກຄົນ ຕາມມາ. ວຽກນ້ອງເຮັດຫຍັງມື້ນີ້ນະ? ເອີ ນີ້ໆ ມາ ເຂົ້າໄປຢູ່ໃນເລີຍ ເຂົ້າໄປຢູ່ໃນເລີຍ. ມາ ມາຢູ່ນີ້. ໂອ້ ບໍ່ຊິເຫັນໜ້າຂ້ອຍຢູ່ບໍ່ເນາະນີ້? ນັ່ງລົງ ນັ່ງລົງຕ່ຳ ໂອ້ ເອົາເນາະ ເຫັນນ້ອງເພິ່ນຢູ່ໃນປ່າກ້ວຍນີ້ ພີ່ໆ ສ່ອງມາທາງນີ້. ເອີ ເຫັນນ້ອງເພິ່ນຢູ່ໃນປ່າກ້ວຍເນາະ ດຽວຊິຖາມນ້ອງເພິ່ນວ່າເພິ່ນເຮັດວຽກຫຍັງ. ເຮັດຫຍັງນ້ອງ? ໃສ່ປຸ໋ຍ. ໃສ່ປຸ໋ຍບໍ່? ວຽກຂອງຫຼ້າມີແຕ່ໃສ່ປຸ໋ຍບໍ່ມື້ນີ້? ແມ່ນ. ນ້ອງມາຈາກແຂວງໃດ ຢູ່ໃສ? ມາຈາກສະໜາມໄຊ. ໂອ້ ຢູ່ສະໜາມໄຊ. ຢ່າເຂີນຕິ ໄດ້ຈີກໃບກ້ວຍໄວ້ແລ້ວ. ໂອ້ ຕັ້ງໃຈທຳງານເລີຍ ເກັບຕັງ. ກະນີ້ເນາະ ທຸກຄົນເນາະ ນີ້ກະເປັນພາບບັນຍາກາດ ໃສ່ປຸ໋ຍ ນ້ອງໆເຮົາໃສ່ປຸ໋ຍເນາະ. ມັນກະຊິແດດ ມັນກະຮົ່ມນະ ຈັ່ງໃດກະຮົ່ມ ຊິແດດຍາມໃດ ຊິແດດຊື່ຫົວກະຮົ່ມຄືເກົ່າເດີ. ໂອ້ ເພາະວ່າຕົ້ນກ້ວຍມັນເລີ່ມໃຫຍ່ເດ້ ໃບກ້ວຍມັນເລີ່ມບັງ. ນີ້ເປັນທີ່ ຕາມມາ. ແມ່ນໆ. ໂອ້ ຊ່ວງກ່ອນຕອນນັ້ນກູໄປເບິ່ງຢູ່ເທື່ອໜຶ່ງ ຕົ້ນກ້ວຍບໍ່ທັນໃຫຍ່ຫັ້ນນະ. ແມ່ນບໍ່? ເອີ ມັນກໍ ໄປ ຍ່າງເຂົ້າໄປຫັ້ນເລີຍ ມານີ້ໜ້ອຍ ມານ້ອງ ຖາມແດ່ໜ້ອຍໜຶ່ງ ພີ່ ຍ່າງມາພີ້ ຍ່າງມາພີ້ກ່ອນ. ຮູ້ຈັກຢູ່ບໍ່ຫົວໜ້າບົວທອງ? ເປັນ FC ຕິ? ແມ່ນ. ເອີຍ ຮູ້ຈັກຢູ່ຕິ? ເຄີຍກົດໄລກົດແຊຢູ່ບໍ່? ເຄີຍ. ເຄີຍກົດໄລກົດແຊເນາະທຸກຄົນເນາະ. ດຽວຄລິບນີ້ເພິ່ນໄປກົດໄລກົດແຊອີກເດີ. ໂດຍ. ນ້ອງເຮັດຫຍັງນີ້? ເອົາດິນຖົມປຸ໋ຍ. ຄືຕົວນີ້ມີວິຊາການເຂົາແນະນຳໃຫ້ຕິ? ແມ່ນ. ເຮົາຖົມແນວໃດແນວໃດ? ເຂົາມີວິຊາການຕິດຕາມເນາະ? ແມ່ນ. ໂອ້ ມີວິຊາການຕິດຕາມ. ດຽວອ້າຍຖາມນ້ອງຢູ່ໃສ? ບ້ານໃດເມືອງໃດ? ບ້ານຄັງ ເມືອງສະໜາມໄຊ. ຢູ່ບ້ານຄັງ? ແມ່ນ. ໂອ້ ຄົນບ້ານຄັງ ຄົນບ້ານຄັງ. ບອກໝູ່ຄູ່ມາເຮັດຫຼາຍໆເດີ. ໂດຍ. ດຽວອ້າຍລົງລົດໄປຮັບຢູ່ບ້ານ. ເອົາ ຝາກວ່າຜູ້ໃດຢູ່ບ້ານຄັງເນາະ ຢາກມາເຮັດວຽກ ສາມາດຕິດຕໍ່ຫາຫົວໜ້າສຸກໄມ້ໄດ້ວ່າຊີ້. ເອົາ ພຸ້ນ ແນມກ້ອງ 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 ແນມເຂົ້າມາ ແນມເຂົ້າມາອີກ ແນມເຂົ້າມາອີກ. ສຸກໄມ້ໄປຮັບວ່າຊັ້ນ ເອົາລົດໄປຮັບ. ເອີໆ ແນມກ້ອງ ເອົາ ເວົ້າ ເພາະວ່າອ້າຍນ້ອງຄົນໃດສົນໃຈເນາະ ໝູ່ຄູ່ຄົນໃດສົນໃຈເນາະ ຢາກມາເຮັດວຽກ ສາມາດຕິດຕໍ່ຫາຫົວໜ້າສຸກໄມ້ໄດ້ວ່າຊີ້. ເວົ້າບໍ່ກ້າ. ເວົ້າບໍ່ກ້າ. ໂອເຄ ດຽວເຮົາເວົ້າໃຫ້ເນາະ ເຮົາເວົ້າໄປແລ້ວເນາະ ກໍຄືໃຜຢູ່ບ້ານຄັງ ຫຼືວ່າຢູ່ບ້ານໃດກໍແລ້ວແຕ່ເນາະ ຢູ່ແຂວງອັດຕະປື ສະຫວັນນະເຂດ ວຽງຈັນ ອີ່ຫຍັງກໍແລ້ວແຕ່ເນາະ ສາມາດຕິດຕໍ່ຫາຫົວໜ້າສຸກໄມ້ໄດ້ ເພາະວ່າເພິ່ນກໍປະຈຳຢູ່ໃນແຂວງອັດຕະປືເຮົາຫັ້ນ. ແມ່ນ. ລົງມາຄິວລົດເພິ່ນກໍຈະໄປຮັບເອົາຢູ່ຫັ້ນ. ຖືກຕ້ອງ ເນາະ ທຸກຄົນເນາະ ນ້ອງເນາະ. ແມ່ນ. ເອີ ໄປເນາະ ພາກສ່ວນກັນນີ້ກໍຖືວ່າເປັນບັນຍາກາດ ເບິ່ງອ້າຍນ້ອງເຮົາໃສ່ປຸ໋ຍ ແລ້ວກໍເພິ່ນຂຸດດິນມາຖົມປຸ໋ຍໄວ້ເນາະ ເພື່ອວ່າບໍ່ໃຫ້ຝົນຕົກ ຫຼືວ່າມັນເຈື່ອນໄປທາງອື່ນຫັ້ນນະ. ເອີ ຖ້າຜູ້ໃດຢາກສົນໃຈມາເຮັດວຽກນຳບໍລິສັດເຮົາເນາະ ກໍສາມາດຕິດຕໍ່ມາໄດ້ ບໍ່ວ່າຈະເປັນທາງຫົວໜ້າສຸກໄມ້ ເພິ່ນກໍປະຈຳຢູ່ທາງອັດຕະປື. ແມ່ນໆ. ລົງມາຫາເພິ່ນ ຕິດຕໍ່ຫາເພິ່ນ ລົງຂີ່ລົດຂີ່ລາງແນວໃດ ເພິ່ນຈະເປັນຄົນແນະນຳໃຫ້ເນາະ ເຮັດເອກະສານແນວໃດ ເພິ່ນຈະແນະນຳໃຫ້ເດີທຸກຄົນເດີ. ແລ້ວກໍຢ່າລືມຝາກກົດໄລກົດແຊເນາະ ແລ້ວກໍໄປກົດຕິດຕາມຫົວໜ້າສຸກໄມ້ນຳ. ແມ່ນເນາະ ເພາະວ່າຄືເຮົາໃນນາມເນາະ ເປັນພະນັກງານຝ່າຍບຸກຄະລາກອນທີ່ວ່າເຄື່ອນໄຫວວຽກພາກສະໜາມ ບໍ່ວ່າຈະເປັນອ້າຍນ້ອງກຳມະກອນຢູ່ບ້ານໃດເມືອງໃດ ຢູ່ແຂວງໃດ ຫຼືວ່າຕ່າງແຂວງ ເຮົາກໍສາມາດແນະນຳຂີ່ລົດເມມາຮອດແຂວງອັດຕະປື ແລ້ວເຮົາເອົາລົດບໍລິສັດໄປຮັບ. ໂອ້ ເອີ ແນວນັ້ນເນາະ ບໍ່ຍາກ ບໍ່ມີບັນຫາ ເລື່ອງເອກະສານຕ່າງໆ ຖ້າບໍ່ເຂົ້າໃຈກໍຖາມໄດ້ ດຽວແນະນຳເຮັດ ບໍ່ຍາກ. ເອີ ໄປຫາຫົວໜ້າສຸກໄມ້ນີ້ ພິມຫາແນວໃດ ໃນເຟສໃນຫຍັງ? ໃນ ມັນຊິມີອັນເຟສບຸກ ຫຼືວ່າຕິກຕັອກ ຊື່ຫົວໜ້າສຸກໄມ້ກໍໄດ້. ພາສາລາວເນາະ. ເອີ ພາສາລາວ ມີເບີໂທງ່າຍກວ່າ 94429416 ເດີ. ເອີ ເປັນເບີໂທສ່ວນຕົວ ກໍສາມາດປະກອບເອກະສານມາໄດ້. ເອີ ຫຼາຍຄົນຖາມມາ ດຽວຊິຕອບເລີຍ. ເອກະສານກໍມີສຳມະໂນຄົວ ສຳມະໂນຄົວ ແລ້ວກໍໃບຢືນຢັນທີ່ຢູ່. ສຳມະໂນຄົວເຮົາກັອບປີ້ເອົາເນາະທຸກຄົນເນາະ. ສຳມະໂນຄົວເຮົາຕ້ອງ ໃບຢືນຢັນທີ່ຢູ່ ແລ້ວເຮົາຈັ່ງຕິດຮູບຕິດຫຍັງຂ້າງແນ່. ນາຍບ້ານເພິ່ນຈ້ຳກາໃຫ້ເດີ ຂຽນຂໍ້ມູນຄົບຖ້ວນເດີທຸກຄົນເດີ.